ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 1 ຕຸລາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຮອງປະທານປະເທດຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທູດໄທ. ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງລາຊະອານາຈັກໄທ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດສຳເລັດໃນການປະຕິບັດໜ້າທີ່ການທູດໃນວັນທີ 30 ກັນຍາ 2025 ທີ່ທຳນຽບປະທານປະເທດ. ໃນໂອກາດດັ່ງກ່າວ, ທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມຕ້ອນຮັບຊົມເຊີຍຕໍ່ທ່ານນາງ ມໍລະກົດ ສີສະຫວັດ ທີ່ໄດ້ມາປະຕິບັດໜ້າທີ່ການທູດຈົນສຳເລັດ, ເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບດີຂຶ້ນ. ລັດຖະບານລາວກໍຄືປະຊາຊົນລາວ ຕີລາຄາສູງຕໍ່ການປະຕິບັດໜ້າທີ່ຂອງທ່ານທູດໄລຍະຜ່ານມາ. ທ່ານແມ່ນນັກການທູດຜູ້ທີ່ມີຄວາມຫ້າວຫັນໃນການສືບຕໍ່ເສີມສ້າງສາຍພົວພັນມິດຕະພາບໃນການຮ່ວມມືທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສອງປະເທດ ລາວ-ໄທ, ໄທ-ລາວ ກໍຄືປະຊາຊົນສອງຊາດ ລາວ-ໄທ, ໄທ-ລາວ. ຍາມໃດກໍໃຫ້ການອຸ້ມຊູຊ່ວຍເຫຼືອລັດຖະບານລາວ ກໍຄືປະຊາຊົນລາວສະເໝີມາ, ໂດຍສະເພາະແມ່ນການພົວພັນການທູດ, ການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ, ການຮ່ວມມືເພື່ອການພັດທະນາ ໄດ້ແກ່ ການຮ່ວມມືດ້ານພະລັງງານ, ການຮ່ວມມືດ້ານການທ່ອງທ່ຽວ, ການຮ່ວມມືດ້ານການພັດທະນາພື້ນຖານໂຄງລ່າງ, ການຮ່ວມມືດ້ານການເງິນການທະນາຄານ, ການຮ່ວມມືດ້ານແຮງງານ ແລະ ສະຫວັດດີການສັງຄົມ, ການຮ່ວມມືດ້ານການພັດທະນາຊັບພະຍາກອນມະນຸດ, ກົນໄກການຮ່ວມມືລະຫວ່າງລາວ-ໄທ ແລະ ວຽກງານອື່ນໆ. ຈາກນັ້ນ, ທ່ານນາງ ມໍລະກົດ ສີສະຫວັດ ໄດ້ສະແດງຄວາມຂອບໃຈຕໍ່ທ່ານນາງ ປານີ ຢາທໍຕູ້ ທີ່ໄດ້ໃຫ້ການຕ້ອນຮັບໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ການໃຫ້ຄວາມຮ່ວມມືຊ່ວຍເຫຼືອໃນການມາປະຕິບັດໜ້າທີ່ການເປັນທູດ ຈົນໄດ້ຮັບຜົນສຳເລັດຢ່າງຈົບງາມ. ໂອກາດດຽວກັນ, ທ່ານນາງ ປານີ ຢາທໍຕູ້ ໄດ້ອວຍໄຊໃຫ້ພອນອັນປະເສີດແດ່ນາງ ມໍລະກົດ ສີສະຫວັດ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ, ຄອບຄົວ ແລະ ໜ້າທີ່ການງານໃໝ່ຂອງທ່ານ. ຂໍໃຫ້ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ໂຊກດີ. ໃນວັນດຽວກັນ, ທ່ານນາງ ເຂັມມະນີ ພົນເສນາ ຫົວໜ້າຫ້ອງວ່າການສຳນັກງານປະທານປະເທດ ກໍໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານທູດໄທເຊັ່ນກັນ. ສຳມະນາການນຳໃຊ້ AI ຫັນເປັນທັນສະໄໝ. ກົມການຄ້າພາຍໃນ, ກະຊວງອຸດສາຫະກຳ ແລະ ການຄ້າ, ງານສຳມະນາກ່ຽວກັບການນຳໃຊ້ປັນຍາປະດິດເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ແລະ ຫັນເປັນທັນສະໄໝ ຈັດຂຶ້ນວັນທີ 29 ກັນຍາ 2025 ທີ່ກະຊວງອຸດສາຫະກຳ ແລະ ການຄ້າ. ເປັນປະທານຂອງທ່ານ ສັນຕິສຸກ ພູມສະຫວັດ ຫົວໜ້າກົມການຄ້າພາຍໃນ, ກະຊວງອຸດສາຫະກຳ ແລະ ການຄ້າ, ມີຄະນະກົມ, ຄະນະພະແນກ ແລະ ວິຊາການຈາກບັນດາກົມ, ຫ້ອງການ ແລະ ສະຖາບັນອ້ອມຂ້າງກະຊວງ ແລະ ຕາງໜ້າບໍລິສັດກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສັນຕິສຸກ ພູມສະຫວັດ ກ່າວວ່າ, ການຈັດງານຄັ້ງນີ້ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 6 ຜູ້ແທນອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ ໃຫ້ມີບັນຍາກາດຟົດຟື້ນ ແລະ ປາກົດຜົນເປັນຈິງ. ກົມການຄ້າພາຍໃນຈຶ່ງໄດ້ຈັດງານສຳມະນາການນຳໃຊ້ປັນຍາປະດິດເຂົ້າໃນການປະຕິບັດວຽກງານຕົວຈິງ ແລະ ຫັນເປັນທັນສະໄໝໃນຄັ້ງນີ້, ເຊິ່ງເປັນຫົວຂໍ້ທີ່ມີຄວາມໝາຍຄວາມສຳຄັນ ແລະ ສອດຄ່ອງກັບວິໄສທັດ 2021 ຫາ 2040, ຍຸດທະສາດ 2021 ຫາ 2030 ແລະ ແຜນພັດທະນາເສດຖະກິດດິຈິຕອນ 2021 ຫາ 2025, ແຜນພັດທະນາເສດຖະກິດສັງຄົມ 2021 ຫາ 2025 ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າ 2021 ຫາ 2025. ທັງເປັນການຍົກລະດັບຄວາມຮູ້, ຄວາມສາມາດ ແລະ ຫັນເປັນທັນສະໄໝ, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກການທີ່ມີຄວາມສະດວກ, ຊັດເຈນ, ປະຢັດເວລາ ແລະ ມີປະສິດທິຜົນ. ປັນຍາປະດິດ ຫຼື AI ແມ່ນໜຶ່ງໃນພະລັງຂັບເຄື່ອນທີ່ມີຄວາມສຳຄັນທີ່ສຸດໃນຍຸກນີ້, ຈາກແອັບພລິເຄຊັນທີ່ເຮົາໃຊ້ໃນຊີວິດປະຈຳວັນ ຈົນເຖິງລະບົບການເຮັດວຽກທີ່ຊັບຊ້ອນ. AI ໄດ້ເຂົ້າມາປ່ຽນແປງວິທີການທີ່ເຮົາໃຊ້ຊີວິດມີປະສິດທິພາບ ແລະ ທັນສະໄໝຫຼາຍຂຶ້ນ, ເນື່ອງຈາກວ່າປັນຍາປະດິດ ຫຼື AI ມີບົດບາດສຳຄັນໃນການປ່ຽນແປງໂລກປັດຈຸບັນ, ມີຄວາມສາມາດພິເສດ, ວິເຄາະຂໍ້ມູນຈຳນວນມະຫາສານໄດ້ຢ່າງຊັດເຈນ ແລະ ຊ່ວຍໃຫ້ເຮົາສ້າງສັນສິ່ງໃໝ່ໆ. ເວົ້າງ່າຍໆຄື AI ແມ່ນເຄື່ອງມືທີ່ຊ່ວຍເພີ່ມພະລັງໃຫ້ກັບຄວາມສາມາດຂອງມະນຸດເຮົາ ແລະ ບໍ່ໄດ້ຈຳກັດຢູ່ແຕ່ໃນດ້ານເຕັກໂນໂລຊີ, ແຕ່ໄດ້ແຜ່ຂະຫຍາຍໄປສູ່ທຸກຂະແໜງການຂອງສັງຄົມ, ມີຜົນຕໍ່ເສດຖະກິດ ແລະ ການດຳລົງຊີວິດ. AI ຊ່ວຍເຮັດວຽກແທນມະນຸດ ແລະ ດ້ວຍເຫດນີ້ ອົງກອນຕ່າງໆ ບໍ່ວ່າຈະເປັນພາກລັດ, ທຸລະກິດ, ພໍ່ຄ້າຊາວຂາຍ ແລະ ລວມເຖິງພໍ່ແມ່ປະຊາຊົນໃນທົ່ວໂລກ ຖືເອົາການນຳໃຊ້ AI ເຂົ້າໃນການພັດທະນາ. ສຳເລັດກອງປະຊຸມສະມາຊິກພັກ ອົງຄະນະພັກ ສູນກາງແນວລາວສ້າງຊາດ. ສູນກາງແນວລາວສ້າງຊາດ ໄດ້ຈັດກອງປະຊຸມສະມາຊິກພັກ ອົງຄະນະພັກ ສູນກາງແນວລາວສ້າງຊາດ ພາຍໃຕ້ການເປັນປະທານຂອງສະຫາຍ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ, ມີສະຫາຍ ຮອງເລຂາ, ກຳມະການປະຈຳພັກ, ຄະນະພັກ ແລະ ສະມາຊິກພັກ ສູນກາງແນວລາວສ້າງຊາດ ພ້ອມດ້ວຍສະມາຊິກພັກ ແລະ ສະມາຊິກພັກອາວຸໂສບຳນານ, ຜູ້ຕາງໜ້າຈັດຕັ້ງສູນກາງພັກ, ກວດກາສູນກາງພັກ ລວມທັງໝົດ 110 ສະຫາຍ, ຍິງ 49 ສະຫາຍ ເຂົ້າຮ່ວມ ໃນອາທິດທີ່ຜ່ານມາທີ່ສູນກາງແນວລາວສ້າງຊາດ. ກອງປະຊຸມຄັ້ງນີ້ໄດ້ຮັບຟັງສະຫາຍນາງ ອິນລາວັນ ແກ້ວບຸນພັນ ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ ຜູ້ປະຈຳການ ຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່ສະມາຊິກພັກ ອົງຄະນະພັກ ສູນກາງແນວລາວສ້າງຊາດ ຄັ້ງທີ 6 ປະກອບດ້ວຍສອງພາກໃຫຍ່ຄື ພາກທີ 1 ຕີລາຄາໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ ສູນກາງແນວລາວສ້າງຊາດ ແຕ່ປີ 2021 ຫາ 2025, ພາກທີ 2 ທິດທາງ ແລະ ໜ້າທີ່ຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030. ເຊິ່ງໃນວາລະນີ້ ປະທານກອງປະຊຸມກໍໄດ້ມີຄຳຖາມເຈາະຈິ້ມເພື່ອປະກອບຄຳເຫັນ, ໂດຍສະເພາະຕໍ່ເນື້ອໃນຄຳຂວັນກອງປະຊຸມ, ໂຄງຮ່າງ ແລະ ເນື້ອໃນທັງສອງພາກ. ຈາກນັ້ນ ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມາດຖານເງື່ອນໄຂບຸກຄະລາກອນ ປະກອບເປັນຜູ້ແທນສົມບູນສຳຮອງ ໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ສະບັບເລກທີ 05 ທັບ ກມສພ ລົງວັນທີ 12 ພຶດສະພາ 2025. ຈາກນັ້ນ ຜູ້ເຂົ້າຮ່ວມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຜູ້ແທນສົມບູນຫ້າສະຫາຍ ແລະ ສຳຮອງໜຶ່ງສະຫາຍ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນໂອກາດນີ້ ສະຫາຍປະທານກອງປະຊຸມໄດ້ມີທິດຊີ້ນຳ ຊີ້ເນື້ອໃນສຳຄັນ ເປັນຕົ້ນ ຕໍ່ການປັບປຸງຮ່າງລາຍງານການເມືອງທັງສອງພາກ ຕໍ່ຜູ້ແທນສົມບູນ ແລະ ສຳຮອງ ທີ່ຖືກຄັດເລືອກໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກະກຽມແຜນວຽກຈຳນວນໜຶ່ງທີ່ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດ ແລະ ການສືບຕໍ່ປະຕິບັດແຜນວຽກຈຳນວນໜຶ່ງ ໃນການສະເຫຼີມສະຫຼອງແນວລາວສ້າງຊາດຄົບຮອບ 75 ປີ ໃຫ້ມີຜົນສຳເລັດຕາມແຜນການ ແລະ ນິຕິກຳວາງໄວ້. ປະຊາຊົນສະເໜີຫຼາຍບັນຫາໃຫ້ໂຄງການລົດເມດ່ວນ BRT ນຳໄປສືບຕໍ່ປັບປຸງ. ວັນທີ 30 ກັນຍາ 2025 ທ່ານ ລິຕາ ຂັດທິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະຊີ້ນຳໂຄງການລົດເມດ່ວນ BRT ໄດ້ລົງພົບປະອົງການປົກຄອງເມືອງຈັນທະບູລີ, ອຳນາດການປົກຄອງບ້ານ, ປະຊາຊົນ, ຫົວໜ່ວຍທຸລະກິດ ທີ່ອາໄສຢູ່ໃນຂອບເຂດບ້ານວັດຈັນ, ມີໄຊ, ໄຮໂສກ ທີ່ຕັ້ງຢູ່ໃນເຂດໂຄງການລົດເມດ່ວນ ເພື່ອປຶກສາຫາລື ແລະ ຮັບຟັງຄຳຄິດຄຳເຫັນຕໍ່ການກໍ່ສ້າງໂຄງການຢູ່ເຂດດັ່ງກ່າວ. ໂອກາດລົງພົບປະຄັ້ງນີ້ ໄດ້ເປີດໂອກາດໃຫ້ອຳນາດການປົກຄອງບ້ານ, ປະຊາຊົນ ແລະ ຫົວໜ່ວຍທຸລະກິດ ໄດ້ປະກອບຄຳເຫັນ ໃຊ້ໃນການກໍ່ສ້າງໂຄງການດັ່ງກ່າວ, ເຊິ່ງບັນຫາທີ່ປະຊາຊົນສະເໜີ ແມ່ນສະເໜີໃຫ້ທາງໂຄງການເອົາໃຈໃສ່ໂຄສະນາໃຫ້ປະຊາຊົນເຂົ້າໃຈຢ່າງທົ່ວເຖິງກ່ຽວກັບໂຄງການ, ເລັ່ງແກ້ໄຂບ່ອນຈອດລົດ, ການສັນຈອນທີ່ແອອັດ. ທ່ານຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກ່າວວ່າ, ຂ້າພະເຈົ້າມີຄວາມຍິນດີເປັນຢ່າງຍິ່ງທີ່ປະຊາຊົນເຫັນດີໃນໂຄງການກໍ່ສ້າງລົດເມດ່ວນໃຫ້ສຳເລັດ, ເຊິ່ງຈະສືບຕໍ່ຈັດຕັ້ງໂຄງການໃຫ້ສຳເລັດບົນພື້ນຖານປັບປຸງໄປນຳກັນກັບປະຊາຊົນ. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການລົດເມດ່ວນ BRT ໃນນາມຄະນະຮັບຜິດຊອບໂຄງການ ດີໃຈທີ່ສຸດທີ່ປະຊາຊົນໄດ້ສະເໜີຫຼາຍບັນຫາໃຫ້ທາງໂຄງການເຮົາໄດ້ຮັບຮູ້ຂໍ້ຄົງຄ້າງ ໂດຍຈະນຳເອົາໄປແກ້ໄຂ, ເຊິ່ງປັດຈຸບັນສຳເລັດການຊົດເຊີຍໃຫ້ປະຊາຊົນແລ້ວ 90 ສ່ວນຮ້ອຍ. ສ່ວນສຳລັບການແກ້ໄຂການສັນຈອນແອອັດນັ້ນ, ໂຄງການກໍໄດ້ມີການພັດທະນາບ່ອນຈອດລົດຢູ່ແປດຈຸດ ເຂດເມືອງຈັນທະບູລີ ແລະ ສີສັດຕະນາກ. ນອກຈາກນັ້ນ, ໄດ້ສົມທົບກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈະໄດ້ພັດທະນາບ່ອນຈອດລົດຖະໜົນໄກສອນໃນ 10 ຈຸດ ແລະ ຈະຕິດຕັ້ງໄຟອຳນາດ 40 ຈຸດ, ພວມຈະຕິດຕັ້ງປະຕິບັດ, ຈະມີການປັບປ່ຽນທິດທາງການສັນຈອນຢູ່ເກົ້າເສັ້ນທາງ, ເຊິ່ງປັດຈຸບັນແມ່ນໄດ້ຮີບດ່ວນກໍ່ສ້າງແລວລົດ BRT ແລະ ໃນເດືອນຕຸລາຈະໄດ້ເຮັດວຽກຮ່ວມກັນໃນການໂຄສະນາໃຫ້ປະຊາຊົນເຂົ້າໃຈຕື່ມ. ທ່ານຮອງເຈົ້າຄອງກ່າວວ່າ, ໂຄງການກໍ່ສ້າງລົດເມດ່ວນ BRT ແມ່ນເປັນໂຄງການທີ່ສຳຄັນເພື່ອຫຼຸດຜ່ອນການສັນຈອນແອອັດຢູ່ນະຄອນຫຼວງ, ເຊິ່ງການລົງມາໃນຄັ້ງນີ້ແມ່ນໄດ້ຮັບຟັງຫຼາຍບັນຫາທີ່ປະຊາຊົນສະເໜີ, ໂດຍຈະນຳເອົາຂໍ້ສະເໜີດັ່ງກ່າວນຳໄປຄົ້ນຄວ້າແກ້ໄຂໃຫ້ເປັນຮູບປະທຳ. ອົງການສຸພານິມິດສາກົນມອບຢາຂ້າແມ່ທ້ອງ 800,000 ເມັດ. ເພື່ອສືບຕໍ່ຕໍ່ສູ້ກັບການຂາດສານອາຫານ ແລະ ປັບປຸງຜົນສຳເລັດດ້ານສຸຂະພາບຂອງເດັກ, ສະນັ້ນ ອົງການສຸພານິມິດສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ມອບຢາຂ້າແມ່ທ້ອງ 800,000 ເມັດ ໃຫ້ແກ່ສູນໂພຊະນາການ, ກົມອະນາໄມ ແລະ ສົ່ງເສີມສຸຂະພາບ, ກະຊວງສາທາລະນະສຸກ. ການຊ່ວຍເຫຼືອຄັ້ງນີ້ແມ່ນເປັນຄັ້ງທີສອງ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນອັນຍາວນານໃນການປັບປຸງສຸຂະພາບ ແລະ ຊີວິດການເປັນຢູ່ຂອງເດັກນ້ອຍ. ການຕິດຕາມພະຍາດແມ່ທ້ອງໃນລຳໄສ້ເປັນອຸປະສັກທີ່ສຳຄັນ, ແຕ່ສາມາດປ້ອງກັນໄດ້ຕໍ່ການເຕີບໂຕທີ່ດີ, ເຊິ່ງມັກຈະເປັນສາເຫດທີ່ເຮັດໃຫ້ມີອັດຕາການຂາດສານອາຫານຊຳເຮື້ອສູງໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ບ່ອນທີ່ມີເດັກອາຍຸຕ່ຳກວ່າ 5 ປີປະມານ 33 ສ່ວນຮ້ອຍ ປະສົບກັບການເຕີບໂຕຊ້າກວ່າມາດຕະຖານ, ເຊິ່ງການຂ້າແມ່ທ້ອງມີຄວາມສຳຄັນຕໍ່ການປັບປຸງການດູດຊຶມສານອາຫານ, ເພີ່ມທ່າແຮງທາງດ້ານຮ່າງກາຍ ແລະ ສະໝອງຂອງເດັກ. ຢາທີ່ໄດ້ຮັບການສະໜັບສະໜູນໃນຄັ້ງນີ້ ຈະຖືກມອບຜ່ານສູນໂພຊະນາການ ໂດຍນຳໃຊ້ລະບົບຕາມແຜນງານຂອງກະຊວງສາທາລະນະສຸກ ເພື່ອຮັບປະກັນການແຈກຢາຍທີ່ທົ່ວເຖິງ ແລະ ທັນເວລາໄປສູ່ສຸກສາລາ ແລະ ຊຸມຊົນ. ຢາດັ່ງກ່າວຈະສົ່ງໄປຫາເດັກໃນແຂວງ, ເມືອງ ແລະ ສຸກສາລາໃນເຂດເປົ້າໝາຍ, ຈະຊ່ວຍຫຼຸດຜ່ອນພາລະຂອງການຕິດພະຍາດແມ່ກາຝາກໃນເດັກນ້ອຍ, ດູດຊຶມສານອາຫານທີ່ຈຳເປັນໃນການເຕີບໂຕ, ຮຽນຮູ້ ແລະ ດຳລົງຊີວິດທີ່ດີ. ການຮ່ວມມືລະຫວ່າງອົງການສຸພານິມິດສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ກັບກະຊວງສາທາລະນະສຸກ ແມ່ນມີຄວາມສຳຄັນຕໍ່ການເຂົ້າເຖິງຊຸມຊົນທີ່ຫ່າງໄກທີ່ສຸດ ແລະ ຮັບປະກັນຄວາມສຳເລັດຂອງຍຸດທະສາດສຸຂະພາບແຫ່ງຊາດ, ເພີ່ມທະວີການແຊກແຊງທາງດ້ານສຸຂະພາບ ເພື່ອຫຼຸດຜ່ອນການຂາດສານອາຫານ. ຢາຂ້າແມ່ທ້ອງນີ້ມີຄວາມສຳຄັນຕໍ່ເດັກອາຍຸຕ່ຳກວ່າ 5 ປີ. ໂຄງການຂ້າແມ່ທ້ອງແມ່ນເປັນສ່ວນໜຶ່ງຂອງຍຸດທະສາດທີ່ກວ້າງຂວາງຂອງອົງການສຸພານິມິດ ເພື່ອປະກອບສ່ວນເຂົ້າໃນການປັບປຸງຊີວິດການເປັນຢູ່ຂອງເດັກນ້ອຍທີ່ມີຄວາມບອບບາງໃນລາວ. ອົງການມີເປົ້າໝາຍທີ່ຈະສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ເພື່ອມີສ່ວນຮ່ວມໃນການສ້າງອະນາຄົດທີ່ດີ, ຄວາມສົມບູນຂອງຊີວິດໃຫ້ກັບເດັກນ້ອຍ ໂດຍການຈັດຕັ້ງປະຕິບັດໂຄງການແບບຄົບວົງຈອນທີ່ສ້າງຄວາມເຂັ້ມແຂງໃຫ້ຄອບຄົວ ແລະ ສົ່ງເສີມການເປັນເຈົ້າການຂອງຊຸມຊົນໃນໄລຍະຜ່ານມາ. ພິທີມອບຮັບຢາຂ້າແມ່ທ້ອງ 800,000 ເມັດ ໃຫ້ກັບສູນໂພຊະນາການ, ກົມອະນາໄມ ແລະ ສົ່ງເສີມສຸຂະພາບ, ກະຊວງສາທາລະນະສຸກ ມີຂຶ້ນວັນທີ 29 ກັນຍາ 2025 ທີ່ສູນໂພຊະນາການ, ມອບໂດຍທ່ານນາງ ເອເດໄຣ ຊິຣານ ຜູ້ອຳນວຍການອົງການສຸພານິມິດສາກົນປະຈຳລາວ, ຮັບໂດຍທ່ານ ດຣ. ນາງຄຳພູວັນ ພູນສະຫວັດ ຫົວໜ້າສູນໂພຊະນາການ ກົມອະນາໄມສົ່ງເສີມສຸຂະພາບ, ມີພາກສ່ວນກ່ຽວຂ້ອງສອງຝ່າຍເຂົ້າຮ່ວມ. ກະສິກຳອິນຊີບ້ານທ່າຊ້າງ ສາມາດສົ່ງຜົນຜະລິດອອກສູ່ຕະຫຼາດ 4,170 ໂຕນຕໍ່ປີ. ຕະຫຼອດໄລຍະ 5 ປີທີ່ຜ່ານມາ, ສະຫະກອນຜະລິດກະສິກຳອິນຊີບ້ານທ່າຊ້າງ ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ມີບາດກ້າວຂະຫຍາຍຕົວ, ໂດຍໄດ້ສຸມໃສ່ການຄຸ້ມຄອງບໍລິຫານສະຫະກອນຄຸ້ມຄອງການຜະລິດຕາມມາດຕະຖານກະສິກຳອິນຊີຂອງສະມາຊິກ, ການຊອກຫາແຫຼ່ງທຶນເພື່ອພັດທະນາໂຄງລ່າງພື້ນຖານ, ການບໍລິຫານທຸລະກິດ, ການຜະລິດ, ການຊື້, ການຂາຍ ແລະ ສ້າງກອງທຶນຂອງສະຫະກອນ ເພື່ອໃຫ້ສະມາຊິກມີສ່ວນຮ່ວມໃນການພັດທະນາການຜະລິດກະສິກຳອິນຊີໃຫ້ມີການເຕີບໃຫຍ່ຂະຫຍາຍຕົວ. ປັດຈຸບັນມີສະມາຊິກທັງໝົດ 108 ຄອບຄົວ, ມີເນື້ອທີ່ທັງໝົດ 139.34 ເຮັກຕາ, ຜົນຜະລິດທັງໝົດ 4,170 ໂຕນຕໍ່ປີ. ທ່ານ ວິໄລພອນ ເພັດນະຄອນສີ ຮອງປະທານສະຫະກອນຜະລິດກະສິກຳອິນຊີບ້ານທ່າຊ້າງ ໄດ້ປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນ ຄັ້ງທີ 8 ວ່າ, ສະຫະກອນຜະລິດກະສິກຳອິນຊີບ້ານທ່າຊ້າງ ສ້າງຕັ້ງຂຶ້ນໃນປີ 2021. ເມື່ອກ່ອນແມ່ນເປັນກຸ່ມຜະລິດກະສິກຳອິນຊີ, ເລີ່ມຕົ້ນຈັດຕັ້ງປະຕິບັດປີ 2011 ມີເນື້ອທີ່ 1.2 ເຮັກຕາ, ຜະລິດພືດຜັກໄດ້ 54 ໂຕນຕໍ່ປີ. ປັດຈຸບັນໄດ້ຈັດຕັ້ງເປັນສະຫະກອນ, ມີສະມາຊິກທັງໝົດ 108 ຄອບຄົວ, ມີເນື້ອທີ່ທັງໝົດ 139.34 ເຮັກຕາ, ຜົນຜະລິດທັງໝົດ 4,170 ໂຕນຕໍ່ປີ. ສະຫະກອນມີຄະນະບໍລິຫານງານຫົກຄົນ, ຄະນະກວດກາສາມຄົນ, ກວດກາມາດຕະຖານ ICS ຫ້າຄົນ. ຕະຫຼອດໄລຍະ 5 ປີຜ່ານມາ ໄດ້ມີຜົນສຳເລັດຫຼາຍດ້ານ, ເປັນຕົ້ນ ໄດ້ຮັບການສະໜັບສະໜູນຈາກພາກລັດ, ອົງການຈັດຕັ້ງສາກົນ ແລະ ອື່ນໆ. ມາຮອດປັດຈຸບັນ ມີຫ້ອງການໜຶ່ງຫຼັງ, ຮ້ານຂາຍເຄື່ອງຂອງສະຫະກອນໜຶ່ງຫຼັງ, ໂຮງເຮືອນຜະລິດຝຸ່ນໜຶ່ງຫຼັງ, ມີເຮືອນຮົ່ມປູກພືດຜັກ 440 ຫຼັງ. ໃນນັ້ນ ເຮືອນຮົ່ມທີ່ສ້າງດ້ວຍໂຄງເຫຼັກ ແລະ ເສົາຊີມັງ 300 ຫຼັງ, ສາງເກັບມ້ຽນພືດຜັກໜຶ່ງຫຼັງ, ຜະລິດຈຸລິນຊີຮັບໃຊ້ການຜະລິດດ້ວຍຕົນເອງ, ໄດ້ຮັບການຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ສະຫະກອນຈາກຂັ້ນເທິງ ແລະ ພາກສ່ວນກ່ຽວຂ້ອງໃນການຄຸ້ມຄອງບໍລິຫານ. ໃນແຕ່ລະປີໄດ້ຮັບການຢັ້ງຢືນມາດຕະຖານກະສິກຳອິນຊີ ໄດ້ຮັບເປັນຜະລິດຕະພັນໂອດອບ, ໄດ້ຮັບການສ້າງຕັ້ງເປັນສະຫະກອນດ້ານລະບົບການສະໜອງນ້ຳ, ໄດ້ຮັບການຊ່ວຍເຫຼືອປັບປຸງດີຂຶ້ນ, ມີສ່ວນຮ່ວມໃນການເຂົ້າຮ່ວມໃນງານວາງສະແດງໃນວັນສຳຄັນຕ່າງໆຂອງຊາດ, ໄດ້ຮັບການອຳນວຍຄວາມສະດວກ ແລະ ການເຂົ້າຫາແຫຼ່ງທຶນ ເພື່ອນຳມາຮັບໃຊ້ການຜະລິດພາຍໃນສະຫະກອນ. ການຫັນເປັນສະຫະກອນແມ່ນມີຄວາມສະດວກຂຶ້ນ ຖ້າທຽບໃສ່ການເປັນກຸ່ມຜະລິດ, ມີການຮ່ວມມືຈາກຫຼາຍພາກສ່ວນ ທັງພາກລັດ ແລະ ເອກະຊົນ ເຂົ້າມາໃນການຊຸກຍູ້ສະໜັບສະໜູນ ເພື່ອຊ່ວຍໃນການພັດທະນາສະຫະກອນໃຫ້ມີຄວາມເຂັ້ມແຂງ. ນອກຈາກນີ້ຍັງໄດ້ມີໂອກາດໃນການເຂົ້າຮ່ວມເປັນສະມາຊິກຫຼາຍໆເຄືອຂ່າຍຜະລິດຕະພັນກະສິກຳ ແລະ ໄດ້ຮັບການຮ່ວມມືຈາກຫຼາຍພາກສ່ວນຫຼາຍຂຶ້ນ. ສິ່ງທີ່ພົ້ນເດັ່ນແມ່ນການຜະລິດ ແລະ ການຈຳໜ່າຍ ສາມາດຜະລິດພືດຜັກ ແລະ ໝາກໄມ້ອິນຊີ ເພື່ອເຂົ້າຂາຍໃນຕະຫຼາດອິນຊີໃນນະຄອນຫຼວງວຽງຈັນ ໄດ້ທັງໝົດ 271 ໂຕນຕໍ່ປີ, ມູນຄ່າ 5.9 ຕື້ກີບຕໍ່ປີ, ສະເລ່ຍໃສ່ຄອບຄົວທີ່ເຮັດການຜະລິດໄດ້ຮັບ 73 ລ້ານກວ່າກີບຕໍ່ຄອບຄົວຕໍ່ປີ. ນອກຈາກນີ້, ທາງສະຫະກອນຍັງໄດ້ເຮັດສັນຍາຜູກພັນສອງສົນໃນການສະໜອງພືດຜັກໃຫ້ຜູ້ປະກອບການ ເປັນຕົ້ນບໍລິສັດ CP ເມືອງລາວຟູດ ໃນການເກັບຊື້ຜົນຜະລິດອາທິດລະໜຶ່ງໂຕນ. ເຫັນວ່າການຜະລິດພືດຜັກ ແລະ ໝາກໄມ້ຕາມມາດຕະຖານກະສິກຳອິນຊີ ໄດ້ຍົກຊີວິດການເປັນຢູ່ຂອງຊາວສວນດີຂຶ້ນຫຼາຍ ຖ້າທຽບໃສ່ໃນເມື່ອກ່ອນ, ອັນໄດ້ເຮັດໃຫ້ການຜະລິດກະສິກຳອິນຊີໄດ້ກາຍເປັນລາຍຮັບຫຼັກຂອງຊາວບ້ານທ່າຊ້າງ, ເຮັດໃຫ້ຊີວິດການເປັນຢູ່ຂອງສະມາຊິກກຸ່ມດີຂຶ້ນເປັນກ້າວໆມາ. ໄປຄຽງຄູ່ກັບຜົນສຳເລັດ, ຍັງມີສິ່ງທ້າທາຍໃນການຈັດຕັ້ງປະຕິບັດໃນຮູບແບບສະຫະກອນ, ຊຶ່ງເຫັນວ່າເປັນສິ່ງໃໝ່ສຳລັບຊາວກະສິກອນ, ເຮັດໃຫ້ບົດຮຽນການນຳພາ ແລະ ການສ້າງຄວາມເຂົ້າໃຈກັບສະມາຊິກຈຳນວນໜຶ່ງຍັງບໍ່ທັນເຂັ້ມແຂງ. ການພັດທະນາຮູບແບບສະຫະກອນແບບໃໝ່ ຈະຕ້ອງໄດ້ຖອດຖອນບົດຮຽນຈາກປະເທດໃກ້ຄຽງທີ່ມີບົດຮຽນໃນດ້ານນີ້ມາແລ້ວ. ເຮືອທະນາຄານພັດທະນາລາວ ຄອງຂັນຊະນະເລີດງານບຸນຊ່ວງເຮືອທີ່ທ່າວັດຈອມແຈ້ງ. ງານບຸນຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວັດຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນວັນທີ 27 ຫາ 28 ກັນຍາ 2025. ໃນຕອນຄ່ຳຂອງວັນທີ 27 ກັນຍາ 2025 ໄດ້ມີການແຂ່ງຂັນເຮືອໄຟງາມ ເຊິ່ງປະກອບມີສີ່ພາກສ່ວນ ແລະ ໃນວັນທີ 28 ກັນຍາ 2025 ໃນພາກເຊົ້າ ໄດ້ມີການແຂ່ງຂັນສິລະປະເຊີງງາມເຊີງມ່ວນ ໂດຍມີແປດພາກສ່ວນ. ຄຽງຄູ່ກັນນັ້ນ ໄດ້ຈັດການແຂ່ງຂັນເຮືອຊ່ວງປະເພດ 12 ສີພາຍ ມີທັງໝົດ 12 ລຳ ແລະ ພາກບ່າຍເປັນການແຂ່ງຂັນເຮືອຊ່ວງໃຫຍ່ປະເພດ 55 ສີພາຍ ປະກອບມີ 10 ລຳ. ສຳລັບຜົນການແຂ່ງຂັນເຮືອຊ່ວງປະເພດ 55 ສີພາຍ, ອັນດັບໜຶ່ງ ເຮືອຊ່ວງທະນາຄານພັດທະນາລາວ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 80 ລ້ານກີບ. ອັນດັບສອງ ເຮືອຊ່ວງທະນາຄານຮ່ວມພັດທະນາ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 50 ລ້ານກີບ. ອັນດັບສາມ ເຮືອຊ່ວງທະນາຄານຮ່ວມພັດທະນາສອງ ຂຸນນວນ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 30 ລ້ານກີບ ແລະ ອັນດັບສີ່ ເຮືອຈຳປາເຮືອຊ່ວງ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 20 ລ້ານກີບ. ສ່ວນຜົນການແຂ່ງຂັນເຮືອຊ່ວງປະເພດ 12 ສີພາຍ, ອັນດັບໜຶ່ງ ເຮືອຂຸນດັນ ບ້ານທ່າພະ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 10 ລ້ານກີບ. ອັນດັບສອງ ເຮືອເພັດສິລິໄຊ ຈຳປາເຮືອຊ່ວງສອງ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 7 ລ້ານກີບ. ອັນດັບສາມ ເຮືອຈຳປາເຮືອຊ່ວງໜຶ່ງ ໄດ້ຮັບຂັນໜຶ່ງໜ່ວຍ ເງິນລາງວັນ 5 ລ້ານກີບ ແລະ ອັນດັບສີ່ ເຮືອໄດມອນນຳໂຊກ 551 ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນລາງວັນ 3 ລ້ານກີບ. ນອກຈາກນີ້ຍັງມີການແຂ່ງຂັນປະເພດເຮືອໄຟງາມ, ອັນດັບໜຶ່ງ ບ້ານຈອມເພັດໃຕ້ ໄດ້ຮັບເງິນລາງວັນ 8 ລ້ານກີບ, ອັນດັບສອງ ກຸ່ມທາດຂາວ ໄດ້ຮັບເງິນລາງວັນ 6 ລ້ານກີບ, ອັນດັບສາມ ກຸ່ມສວນມອນ ໄດ້ຮັບເງິນລາງວັນ 4 ລ້ານກີບ ແລະ ອັນດັບສີ່ ບ້ານທົ່ງກາງ ໄດ້ຮັບເງິນລາງວັນ 3 ລ້ານກີບ. ສ່ວນການແຂ່ງຂັນສິລະປະເຊີງງາມເຊີງມ່ວນ, ອັນດັບໜຶ່ງ ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຮັບເງິນລາງວັນ 10 ລ້ານກີບ, ອັນດັບສອງ ກຸ່ມທາດຂາວ ໄດ້ຮັບເງິນລາງວັນ 8 ລ້ານກີບ, ອັນດັບສາມ ກຸ່ມຈອມແຈ້ງ ໄດ້ຮັບເງິນລາງວັນ 6 ລ້ານກີບ ແລະ ອັນດັບສີ່ ກຸ່ມເພຍວັດ ໄດ້ຮັບເງິນລາງວັນ 4 ລ້ານກີບ. ເປັນກຽດເຂົ້າຮ່ວມ ແລະ ມອບຂອງຂວັນລາງວັນຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ທັງເປັນປະທານຈັດການແຂ່ງຂັນ ແລະ ແຂກຖືກເຊີນເຂົ້າຮ່ວມ. ສະຖາບັນໂລໂກສ ຈັດປະຖົມນິເທດ ແລະ ມອບທຶນໃຫ້ນັກສຶກສາຮຽນດີຮຽນເກັ່ງ. ສະຖາບັນພາສາຕ່າງປະເທດໂລໂກສ ເປັນອົງການຈັດຕັ້ງວິຊາການໜຶ່ງທີ່ມີຖານະທຽບເທົ່າກັບຄະນະວິຊາຂອງມະຫາວິທະຍາໄລ, ມີພາລະບົດບາດໃນການພັດທະນາຫຼັກສູດການຮຽນການສອນ, ກໍ່ສ້າງນັກວິຊາການດ້ານພາສາຕ່າງປະເທດ ແລະ ສາຂາວິຊາອື່ນທີ່ກ່ຽວຂ້ອງ, ສ້າງນັກຮຽນນັກສຶກສາໃຫ້ມີຄວາມຮູ້ຄວາມສາມາດ ປະກອບສ່ວນຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ ແລະ ສາມາດເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ. ໃນອາທິດທີ່ຜ່ານມາ, ທີ່ສະຖາບັນດັ່ງກ່າວໄດ້ຈັດງານປະຖົມນິເທດນັກສຶກສາ ເພື່ອຕ້ອນຮັບນັກສຶກສາໃໝ່, ພ້ອມທັງເຜີຍແຜ່ກົດລະບຽບຂອງສະຖາບັນ ແລະ ມອບທຶນການສຶກສາໃຫ້ກັບນັກສຶກສາທີ່ຮຽນເກັ່ງ, ຄຸນສົມບັດດີ ແຕ່ປີ 1 ຫາປີ 4, ເຊິ່ງມີຄະນະອຳນວຍການສະຖາບັນພາສາຕ່າງປະເທດໂລໂກສ, ພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ສຳລັບທຶນມອບໃນຄັ້ງນີ້ແມ່ນໄດ້ຮັບການສະໜັບສະໜູນຈາກຫຼາຍພາກສ່ວນ ຄື ໜຶ່ງ ຈາກສະຖາບັນພາສາຕ່າງປະເທດໂລໂກສ ມູນຄ່າ 111 ລ້ານກີບ, ສອງ ກຸ່ມບໍລິສັດບຸນຈຸກ 80 ລ້ານກີບ, ສາມ ພາກວິຊາວິທະຍາສາດຄອມພິວເຕີ 36.2 ລ້ານກີບ, ສີ່ ແລະ ຈາກພາກສ່ວນອື່ນໆອີກ, ຊຶ່ງລວມມູນຄ່າທັງໝົດ 250 ລ້ານກີບ, ເຊິ່ງທຶນຈຳນວນດັ່ງກ່າວແມ່ນໄດ້ຜ່ານການເສັງຄັດເລືອກ ແລະ ຕ້ອງເປັນຜູ້ໄດ້ຄະແນນສູງສຸດໃນສົກສຶກສາ 2025 ຫາ 2026. ນອກຈາກນີ້, ໃນພິທີຍັງໄດ້ມອບທຶນພິເສດສຳລັບນັກສຶກສາທີ່ຕັ້ງໃຈຮຽນ ແລະ ທຶນຄະນະຫ້ອງໃຫ້ນັກສຶກສາຈຳນວນໜຶ່ງຕື່ມອີກ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ອິນໂດເນເຊຍພັດທະນາເນື້ອທີ່ປູກເຂົ້າ 481,000 ເຮັກຕາ. ເຊິ່ງໂຄງການດັ່ງກ່າວໄດ້ຕັ້ງຢູ່ເມືອງວານາມ ແລະ ນຳໃຊ້ເນື້ອທີ່ດິນອ່າງແມ່ນ້ຳທີ່ສາມາດປ່ຽນເປັນທີ່ດິນປູກຝັງໄດ້ປະມານ 1 ລ້ານເຮັກຕາ. ຄາດວ່າຈະຜະລິດບໍ່ພຽງແຕ່ເປັນສິນຄ້າສະບຽງອາຫານຫຼັກເຊັ່ນເຂົ້າເທົ່ານັ້ນ, ແຕ່ຍັງຈະຜະລິດອາຫານຈາກອ້ອຍ ແລະ ມັນຕົ້ນ, ລວມເຖິງນ້ຳມັນຊີວະພາບທີ່ປະສົມຈາກນ້ຳມັນປາມ. ທ່ານ ຮາຊານ ກ່າວວ່າ ສິ່ງດັ່ງກ່າວຈະເສີມຂະຫຍາຍຄວາມໝັ້ນຄົງທາງດ້ານສະບຽງອາຫານຂອງອິນໂດເນເຊຍ ແລະ ສະໜັບສະໜູນເປົ້າໝາຍຫຼັກການຫຼຸດຜ່ອນການປ່ອຍອາຍກາສພິດ, ອາຍພິດເຮືອນແກ້ວ ແລະ ການປັບຕົວຕາມສະພາບຂອງດິນຟ້າອາກາດ. ໂດຍການພັດທະນາຂອງໂຄງການນີ້ຈະເປັນເສົາຄ້ຳຄວາມພະຍາຍາມຂອງອິນໂດເນເຊຍໃນການມີຄວາມສາມາດເພິ່ງພາຕົນເອງໃນດ້ານສະບຽງອາຫານ, ພະລັງງານ ແລະ ນ້ຳ. ລາຍຮັບຂອງຄອງສຸແອດຫຼຸດລົງ 9 ຕື້ໂດລາໃນໄລຍະ 2 ປີ. ຕາມຂ່າວຕ່າງປະເທດລາຍງານໃຫ້ຮູ້ໃນວັນທີ 29 ກັນຍາຜ່ານມາວ່າ ທ່ານ ອັບດູນ ຟັດຕາ ອັດຊີຊີ ປະທານາທິບໍດີເອຢິບ ເປີດເຜີຍວ່າລາຍຮັບຈາກຄອງສຸແອດ ເຊິ່ງເປັນແຫຼ່ງເງິນຕາຕ່າງປະເທດຂອງເອຢິບ ໄດ້ຫຼຸດລົງປະມານ 9 ຕື້ໂດລາໃນໄລຍະ 2 ປີຜ່ານມາ ຍ້ອນສະພາບແວດລ້ອມພາກພື້ນທີ່ທ້າທາຍ. ປະທານາທິບໍດີເອຢິບຮຽກຮ້ອງໃຫ້ທຸກຝ່າຍຈົ່ງສາມັກຄີກັນເຮັດວຽກໜັກໜ່ວງ ແລະ ອົດທົນ, ລວມເຖິງຮ່ຳຮຽນຈາກຜົນສຳເລັດຂອງປະເທດອື່ນໆໃນການຜ່ານຜ່າສະພາບຫຍຸ້ງຍາກດັ່ງກ່າວ. ເຖິງວ່າເສດຖະກິດຂອງປະເທດມີທ່າອຽງພັດທະນາດີຂຶ້ນຢ່າງຕໍ່ເນື່ອງ, ທັງນີ້ຄອງສຸແອດແມ່ນທາງນ້ຳຈາກການຂຸດໃນປະເທດອີຢິບ ແລະ ເຊື່ອມຕໍ່ທະເລເມດິເຕີເຣນຽນກັບທະເລແດງ. ໃນເດືອນເມສາຜ່ານມາ, ອົງການຄອງສຸແອດລະບຸວ່າລາຍຮັບຈາກຄອງສຸແອດໃນປີ 2024 ຢູ່ທີ່ 4 ຕື້ໂດລາ, ຫຼຸດລົງຈາກ 10.3 ຕື້ໂດລາໃນປີ 2023. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 1 ເດືອນຕຸລາ ປີ 2025. ຄວາມກົດດັນອາກາດຕ່ຳໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນ ສົມທົບກັບກະແສລົມມໍລະສຸມຕາເວັນຕົກສຽງໃຕ້ ພັດປົກຄຸມດ້ວຍກຳລັງອ່ອນ, ເຊິ່ງຈະເຮັດໃຫ້ຍັງມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ໃນແຕ່ລະພາກ ແລະ ຈະມີຝົນຕົກໃນລະດັບປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 1 ຕຸລາ 2025 ຫາເວລາ 7 ໂມງຂອງວັນທີ 2 ຕຸລາ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະມີຝົນຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 18 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະມີຝົນຕົກໃນລະດັບປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 21 ຫາ 31 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 25 ຫາ 31 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກໃນລະດັບຄ່ອຍເກືອບທົ່ວໄປ ແລະ ຈະມີຝົນຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 23 ຫາ 32 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 18 ຫາ 28 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະມີຝົນຕົກໜັກ ໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50% ຂອງພາກ. ອຸນຫະພູມໃນລະຫວ່າງ 23 ຫາ 34 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດເຢັນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ຂອງຝົນຢູ່ທີ່ 50% ຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 26 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝໍ ດວງວິໄລ ພ້ອມດ້ວຍ ລີໂລ ເພັດຊົມພູ ອ່ານ. ສະບາຍດີ.